ສະບາຍດີພີ່ນ້ອງ ມື້ນີ້ກໍມາກິນເຂົ້າ ມີແຈ່ວຄືເກົ່າ ມື້ນີ້ກໍໄດ້ ຂາດແຈ່ວຄືຂາດບໍ່ໄດ້ເດີພີ່ນ້ອງເອີຍ. ນີ້ມາແຈ່ວ ອັນນີ້ກໍໄຂ່ລວກແຕ່ມື້ເຊົ້ານີ້ ບໍ່ແມ່ນລວກນະ ຕົ້ມແຕ່ມື້ເຊົ້ານີ້ ກໍເລີຍບໍ່ໄດ້ກິນ. ອັນນີ້ພໍດີ ຫຼັງຈາກເລີກງານກໍພໍດີມາຊື້ເອົາຫຍັງວະ ຂາໄກ່ນີ້ 60 ບາດນີ້ ເຫັນບໍ່? ແຊບໆ ພີ່ນ້ອງ ມາກິນເຂົ້ານຳກັນພີ່ນ້ອງ. ກໍໝົດສ່ຳນີ້ແຫຼະອາຫານນະ ວ່າຊິຊື້ເອົາຕຳບັກຫຸ່ງນີ້ພີ່ນ້ອງ ແຕ່ວ່າພໍດີເງິນບໍ່ມີພີ່ນ້ອງເອີຍ ພໍດີ ອັນນີ້ກໍໂຕດແລ້ວກັນນະ. ເອົາມາກິນເຂົ້ານຳກັນ. ຍ່າງ ຍ່າງຊີ້ນໝູ ເຫັນບໍ່? ມາກິນເຂົ້ານຳກັນ ກິນເຂົ້າແລງພີ່ນ້ອງ. 60 ບາດພີ່ນ້ອງ. ເອົາເລີຍ ກິນເຂົ້າແລງນຳບ່າວປີເດີ. ຝາກຕິດຕາມໃຫ້ເດີທຸກຄົນ ເພື່ອເປັນກຳລັງໃຈ. ມື້ນີ້ກິນເຂົ້າຄົນດຽວຄືເກົ່າມື້ນີ້ກະ. ກໍຢ່າລືມກົດຕິດຕາມໄປເດີ ແລະຢ່າລືມຄອມເມັນພ້ອມ. ອາຫານແລງ. ເຮັດວຽກຫຼາຍມື້ນີ້ກໍເລີຍບໍ່ມີເວລາຊິຖ່າຍຄລິບ. ມື້ນີ້ກັບຮອດຫ້ອງແລ້ວກໍນອນ.